ສະບາຍດີທຸກຄົນ. ກາບສະບາຍດີພີ່ນ້ອງ ທາງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດ. ມື້ນີ້ເຂົ້າສູ່ຊ່ອງສາວລາວລິນດາ ພີ່ນ້ອງ ຊິພາກັນໄປຫາເອົາ ຫາເລາະປ່າເລາະດົງພີ່ນ້ອງ. ມື້ນີ້ບັນຍາກາດດີ ກໍເລີຍໄປຫາຜັກມາໜຶ້ງພີ່ນ້ອງ. ພາກັນວ່າໄປເອົາຜັກເອັງຮຸມມາໜຶ້ງຢູ່ນາສາວ. ນີ້ພີ່ນ້ອງ ມາພໍ້ຂຸຍແຍ້ແລ້ວທຸກຄົນ. ດຽວຊິລອງຄົນເບິ່ງ. ດຽວຖ້າໄລ່ ຖ້າໄລ່ແຍ້. ມັນອົດໄວ້ຫັ້ນເດຍາຍ ແບບວ່າມັນບໍ່ອອກພີ. ໂອ້ຍ ແຂງແທ້ຍາຍ ຄົນໜ້າ. ຄືນີ້ກະອັນກັນນະຍາຍ. ໝາກສະເດັນບໍ? ອັນນີ້ຄືຕົ້ນໝາກສະເດັນ. ບໍ່ແຊບບໍ? ໄປ. ເອົາໄປກິນກັບຂະໜໍ. ປ້າ ຢູ່ປາຍມັນພີ້ ສະຍິງເອົາສຽມມັນປີກມາກໍແດ່. ນົກຫ້ອຍນົກກິນກັນ. ນົກໜູ. ໄປ. ນີ້ສະຍິງມາກໍຕົວນີ້ ແຂງບໍ່? ລິງນ້ອຍພໍ້ຕົ້ນໝາກສີດາ. ມື້ນີ້ບໍ່ຮູ້ວ່າຊິໄດ້ຫຍັງເນາະພີ່ນ້ອງ ບໍ່ຮູ້ວ່າມາຫາຫຍັງ ມາຫາກົ້ນແຍ້ ກໍຮູ້ສຶກວ່າດິນນະແຂງໆ ເພາະວ່າມັນເປັນຍາມເດືອນ 4 ເດືອນ 5 ນັ້ນນະທຸກຄົນ ມັນກໍເລີຍດິນແຂງ. ມາກັບພີ່ຈັນ ແຕ່ວ່າພີ່ຈັນໄປນອນຖ້າຢູ່ເປພຸ້ນ ຢູ່ກົກອັນນັ້ນພຸ້ນ. ນີ້ ອັນນີ້ກໍເປັນນາສາວເອິນ ໝາກອີ່ຫຸມນັ້ນນະພີ່ນ້ອງ. ນີ້ ອັນນີ້ເປັນໝາກແກ່ ເອົາໄປກ້າ ປູກງ່າຍເດ້ພີ່ນ້ອງ ໝາກອັນນີ້. ໂອ້ຍ ບໍ່ທໍ່ເດັກນ້ອຍ ຜູ້ໂທນໄທຍັງຍຸນເປັນກວ່າ ນີ້ ວ່າແຕ່ມັນບໍ່ປິ່ນ ມັນບໍ່ຢາກລົ້ມເນາະ ນ່າ ມັນບໍ່ລົ້ມ ມັນບໍ່ຢາກປິ່ນ ລືຟື້ນອະດີດວ່າ ມັນບໍ່ຢາກປິ່ນ. ຕອນນີ້ກໍມາຮອດກົກຜັກອີ່ຫຸມແລ້ວພີ່ນ້ອງ ບໍ່ຮູ້ວ່າຊິໄດ້ອີ່ຫຍັງ ແຕ່ວ່າມາເຫັນຜັກອີ່ຫຸມກໍໜ້າຊິເອົາຜັກອີ່ຫຸມມື້ໜຶ່ງລະພີ່ ຝົນບໍ່ທັນຕົກ ມັນບໍ່ທັນຮືນດອກເນາະ ນີ້ ຂຶ້ນ ຂຶ້ນ ສະລິນ ຂຶ້ນ ຂຶ້ນ ສະລິນ ໃຫ້ເອື້ອຍໃຫຍ່ເພິ່ນຂຶ້ນພີ່ນ້ອງ. ນັ້ນໆ ຊອມງົວເດີ ທາງຄົນໄທ ງົວຊິມາລັກກິນ. ຕົ້ນດາກກໍດີ ແຕ່ວ່າມັນສວນອັນນີ້ຂຶ້ນ ສາວໄທກໍໄດ້ ຢ້ານງົວຊົນດາກແມ່. ປ້າ ໂຕເກັ່ງອີ່ຫຼີພີ່ນ້ອງ ຊົມເປັນເອື້ອຍໃຫຍ່ເນາະ ຖີບລົງມາ ຖີບລົງມາ ເກັບ ເກັບເດີ ໂທນໄທ ຢ້ານງົວເດີ ຢ້ານງົວກິນ. ພີ່ມາໃສ່ກະຕ່າພີ່ ເປັນຜູ້ເກັບພີ່ນ້ອງ ໄປໄວເດີ ຢ້ານບໍ່ທັນງົວເດີ. ໂອ້ຍ ລົມມາແລ້ວກໍເຢັນໆ ພີ່ຈັນບໍ່ກ້າມາໃກ້ແລ້ວເນາະ. ແມງຂີ້ຮ້າຍກໍບິນພີ່ນ້ອງ ບິນຍົວໆຢູ່. ແມງຂີ້ຮ້າຍນຳ. ເກັບໄວ້ ເກັບໄວ້ ຢຽບເບິດເລີຍພີ່ນ້ອງເອີຍ. ນີ້ພີ່ນ້ອງ ປ້າ ໂຕໃດເຕັມກະຕ່າ ເມືອນີ້ກໍຊິໄດ້ກິນເຂົ້າສາມັກຄີອີກແລ້ວພີ່ນ້ອງ. ກິນເຂົ້າສາມັກຄີ ໜຶ້ງຜັກອີ່ຫຸມ ເຮັດແຈ່ວປາແດກພີ່ນ້ອງ. ປ້າ ໂຕ ຂອງມັກຂອງຊາວລາວເດີທຸກຄົນນີ້ເດີ. ມາຂໍໂທລະສັບພີ່ນ້ອງ ໂທລະສັບວ່າຕ້ອງເກັ່ງອີ່ຫຼີ. ໝານ ປ້າ ໄທໝານ ອາໄທນະໝານອີ່ຫຼີເນາະ ປ້າ. ສາວເອິນນະບໍ່ເກັ່ງທໍ່ອາໄທຊ້ຳ ເບິ່ງແດ່ ສາວເອິນນະເຂຍຂຸມນະບໍ່ທໍ່ອາໄທ ບໍ່ຮູ້ວ່າໄປຈົກມາຈາກໃສ. ຂ້ອຍເອົາມາແຕ່ຫັ້ນນະ. ເວົ້າອັນໃດກໍໄດ້. ໝານ ໝານອີ່ຫຼີ. ຂ້ອຍໝານ ຂ້ອຍໝານ. ໄປເລື້ອຍໆ ພີ່ນ້ອງ ໄດ້ຜັກອີຫຸ່ມແລ້ວ ແລ້ວກໍເລາະເມືອບາດນີ້. ຝົນບໍ່ຕົກ ດອກກະຈຽວກໍບໍ່ອອກ ຈັ່ງຊັ້ນນະ. ໂອ້ ຫາເລາະດອກກະຈຽວເລາະເມືອແລ້ວ. ຕົວເທິງຫັ້ນນະ. ນີ້ທຸກຄົນ ຮອດເຮືອນແລ້ວພີ່ນ້ອງ. ມື້ນີ້ຊິເຮັດເມນູໜຶ້ງຜັກອີຫຸ່ມນີ້ແຫຼະ ຕຳແຈ່ວປາແດກ ຕຳແຈ່ວໜຽວ. ມາພີ່ນ້ອງ ມາເບິ່ງສາວເອິນເພິ່ນດັງໄຟຊິຕົ້ມ ເອີຍ ຊິຕຽມໜຶ້ງຜັກອີຫຸ່ມ ຕົ້ມຜັກອີຫຸ່ມບໍ ໜຶ້ງຜັກອີຫຸ່ມ. ໃສ່ໄມ້ຊິລະລາຍ ເພິ່ນໄດ້ແຕ່ໄມ້ອອຍໄຟຫັ້ນລະພີ່ນ້ອງເອີຍ. ອອຍຢ່າງອື່ນບໍ່ໄດ້ບໍ? ບໍ່ ບໍ່ຕິດນະ ອອຍຢ່າງອື່ນນີ້ ເອົາໄປກ່ອນ ເອົາໄປກ່ອນ ຍັງ ຈະເອົາອີຫຍັງ ບາບ. ຊິຕິດຢູ່ບໍ່ເນາະ ຖ່ານໃສ່ໃນລົງໂຄງເຄງ ເອົາຖ່ານນ້ອຍໆ ປົກປາກມັນ. ຮຽບຮ້ອຍ ຄ້າງໝໍ້ໜຶ້ງ ຄ້າງໝໍ້ໜຶ້ງ ຄ້າງໝໍ້ໜຶ້ງ. ລາວໄປເອົາມື້ເຊົ້າແຕ່ ເປັນໄດ້ແຄ່ໄມ້ອອຍໄຟ. ໃສ່ນ້ຳຫຼາຍໆ ບໍ່ ກະປູກໍໄດ້ຕົວໜຶ່ງ. ຊິຕັດກາງ. ບໍ່ເຕັມດອກ ມັນຍອບ. ນີ້ຕອນນີ້ໃສ່ຢູ່ຂັ້ນສອງ ໃສ່ຖົ່ວຕຽມຊິເຮັດເນາະ. ຊິກິນເບິດຢູ່ບໍ່? ບໍ່ເບິດກໍຕ້ອງໃຫ້ເບິດເດີ. ປາດໂທ້ ບຸ້ຍ ບໍ່ເບິດ. ກິນຢູ່ບໍ່? ແມ່ນ ກິນບໍ່? ເອີ ເຂົາວ່າລາວຊິກິນເບິດຢູ່ບໍ່? ເຈົ້າກໍເບິ່ງແຕ່ຊຸມເຮົານະ ກວ່າກະໂຕຊຸມເຮົານະ. ຄືພີ່ຈັນວ່າຫັ້ນແຫຼະ ຖາມວ່າພໍກິນຢູ່ບໍ່ຫັ້ນແຫຼະ. ບໍ່ໃຫ້ວ່າຊິກິນເບິດບໍ່. ເອີ ຖາມວ່າພໍກິນຢູ່ບໍ່ພີ່ນ້ອງ ລັກມາກວນຫູ ຫຼາຍໄປ. ຝັນວ່າໄດ້ໄປນຳກັນຄືນນີ້ພີ່ນ້ອງ ເຄີຍຍິນກັບພີ່ຈັນ ແຕ່ບໍ່ໄປສຸດທ້າຍແລ້ວບໍ່ໄປນຳຊ້ຳ ໄປຮອດເຄິ່ງທາງແລ້ວມາປະ ໄປບໍ່ສຸດເສັ້ນທາງບໍ່? ແມ່ນ. ມັນຊິເປັນແນວນີ້ບໍ່? ມັນຍາກເປັນແບບນີ້ບໍ່? ເປັນນຳຫວດພີ່ຈັນບໍ່ກຸ້ງອັນນະບໍ່? ເອີ ເກົ່າມັນຄືໄດ້ ນີ້ແຫຼະ ມັນຈະຢູ່ໃນນີ້ ມັນເປັນແນວໃດ? ເດ້ ໄດ້ຢູ່ ຂ້າງໜຶ່ງບິດ ບໍ່ບິດຂ້າງໜຶ່ງໄດ໋. ເອົ້າ ຄັນຂ້າງນີ້ເຈັບ ຂ້າງນີ້ບໍ່ເຈັບ. ໄດ້ຢູ່ ໄດ້ຢູ່. ເອີ ດຽວມັນກໍ ບໍ່ເຈັບ ດຽວມັນກໍອ່ອນລົງ. ບໍ່ ຜັກອີຫຸ່ມເນັ້ນລົງແຮງບໍ່ຈັກຍາຍ. ແຕ່ເກົ່າມີແຕ່ໜຶ້ງອັນນີ້. ຫວດບໍ່ດົມບໍ່ໜຶ້ງ ແຕ່ເກົ່ານັ້ນໜຶ້ງໄດ້. ເອີ ສະຍິງນີ້ຈັກເຮັດແນວໃດ. ຄືຢູ່ໄດ້ທຸກຄົນບໍ່ໄດ້ດອກ. ນີ້ທຸກຄົນສຸກແລ້ວ.